ໂອ້ ມາແລ້ວພີ່ນ້ອງເອີຍ ເປັນແນ່ເນາະ ມີອັນ ພະຍານ. ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ. ເອົາ ກາບທັກທາຍສະບາຍ ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ທັງໃນລາວ ໃນໄທ ແລະກະຕ່າງປະເທດເນາະ. ອັນນີ້ອາຕູນມາບ້ານນ້ອງສາລີ ແຮງຝົນມາພີ່ນ້ອງເອີຍ. ຕອນອອກແຕ່ເຮືອນນີ້ຍັງແດດຢູ່ ອອກມາກາຍບ້ານ ອັນນີ້ກາຍບ້ານດອນຊາ ລົງມາບ້ານທົ່ງຫວາຍ ຝົນຕົກຊ້ຳພີ່ນ້ອງ ບໍ່ມີໝ່ອງຫຼົບ ແຂ່ງມາເລີຍ ຮອດທີ່ພັກທີມງານ ທີມງານອ້າຍຊ່າງເນາະ ວ່າຊິເອົາໝາກມ່ວງມາໃຫ້ ແຕ່ວ່າຕອນນີ້ໝາກມ່ວງຢູ່ໃນກະຕ່າລົດພຸ້ນພີ່ນ້ອງ. ດຽວຈັກໜ້ອຍຝົນເອື້ອນແລ້ວຊິໄປເອົາເນາະ. ບໍ່ເພຽງແຕ່ວ່າຊິທັກທາຍທາງອ້າຍແດງເລີຍວ່າເປັນຈັ່ງໃດຈັ່ງໃດພີ່ນ້ອງເນາະ. ຝົນຕົກພີ່ນ້ອງ ນີ້ຄືອຸປະສັກໃນການເຮັດວຽກຂອງທີມງານຊ່າງເຮົາເນາະ. ປຽກເບິດພີ່ນ້ອງເອີຍ ໂສ້ງເສື້ອປຽກເບິດ ປຽກເບິດພີ່ນ້ອງ. ສະບາຍດີເດີ ສະບາຍດີເດີ. ກາຍເປັນຄົນຂີ້ຄ້ານເລີຍເນາະ ຝົນຕົກນີ້ກາຍເປັນຄົນຂີ້ຄ້ານເລີຍ. ສະບາຍດີເດີ ເອີ ຍາກເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ ຍັງເນາະ. ໂດຍ ເອີ ກະຖ່າຍບ່າວນົງມາຄືກັນ ແຕ່ວ່າເພິ່ນຢູ່ຕະຫຼາດແດ່ ມາກ່ອນເນາະ ມາກ່ອນເລີຍ ໂທຫາລາວບໍ່ຮັບ ກໍເລີຍມາກ່ອນ ຢ້ານຝົນຕົກນີ້ແຫຼະ. ແມ່ນ ທາງທີມງານຊ່າງເຮົາ ວ່າຝົນຕົກ ເບິ່ງອ້າຍແດງ ແຕ່ວ່ານີ້ຄືອຸປະສັກ ລ້າງມືກ່ອນ ອຸປະສັກໜຶ່ງເນາະ ຝົນຕົກ. ແມ່ນ ຝົນນີ້ກໍຕົກຕະຫຼອດ ຈັ່ງໃດຊິເຮັດໄດ້ຈັ່ງຊີ້ ເພາະວ່າ ເຈົ້າຂອງກໍບໍ່ໄດ້ມາບໍ່ ນ້ອງສາລີ? ນ້ອງສາລີມາຕອນເຊົ້ານີ້ ມາເບິ່ງເຮົາປາດໄມ້ ມາເບິ່ງເຮົາເຮັດ. ເອີ ຊ່ວງນີ້ຝົນຕົກລາວກໍເມືອ. ໂອ້ ພີ່ນ້ອງເອີຍ ນີ້ ຢ້ານພີ່ນ້ອງວ່າບໍ່ເຊື່ອ ຝົນຕົກ ໂອ້ຍ ມາກັບບ່າວເຈັບ ເຫັນບໍ່ ບ່າວເຈັບຂີ່ລົດຊ້າ ຊິແມ່ນຝົນຮຳຄືກັນໄດ໋ຕອນນີ້. ຊ່ວງນີ້ຫຼົບຝົນຢູ່ລົດຢູ່ຕິ ຊິແມ່ນຫຼົບຝົນບໍ່ຈັກ ຢູ່ດອນຊາ. ກະຊິໄດ້ມາຊີ້ແຈງເລື່ອງອັນນັ້ນເລີຍຊັ້ນ ເລື່ອງບ້ານໜອງຊິມເນາະ ກໍຄື FC ກໍຖາມຫາວ່າ ບ້ານໜອງຊິມຮອດໃສແລ້ວ ເພິ່ນຖາມຫັ້ນນະ. ກະຊິວ່າຈັ່ງໃດເນາະ ເພາະວ່າຜູ້ໃຫຍ່ຊ່ວງນັ້ນກໍເພິ່ນບໍ່ສະບາຍ ກໍເລີຍມັນຊ້າແດ່. ພໍດີໃນເມື່ອເພິ່ນບໍ່ສະບາຍປຸບ ພໍດີທາງນີ້ກໍຕິດຕໍ່ ທາງເຮືອນນ້ອງສາລີຕິດຕໍ່ທາງທີມງານອ້າຍແດງ ອ້າຍແດງກໍເລີຍມານີ້ກ່ອນ ແລະ ບ່າວຕູນກໍໄດ້ລົມກັບຜູ້ໃຫຍ່ວ່າ ແບບຊິເຮັດຈັ່ງໃດຕໍ່ ເພິ່ນກໍວ່າ ເອົາຈັ່ງຊີ້ຊະ ໃຫ້ເຮືອນນ້ອງສາລີແລ້ວກ່ອນ ແລ້ວຈຶ່ງມາເວົ້າເຮືອນນ້ອງຊິມ ເຈົ້າ ເພິ່ນວ່າຈັ່ງຊັ້ນຫັ້ນນະ. ແມ່ນໆ ເພິ່ນວ່າຈັ່ງຊັ້ນ ແຕ່ບໍ່ຮູ້ນຳອ້າຍແດງເພິ່ນວ່າແນວໃດ. ບໍ່ໄດ້ເວົ້າແນວໃດ ບໍ່ໄດ້ເວົ້າບໍ່? ໂອ້ ມີແຕ່ກັບບ່າວຕູນເພິ່ນວ່າຈັ່ງຊັ້ນເນາະ ເພິ່ນກໍວ່າໃຫ້ເບິ່ງທາງນີ້ກ່ອນເນາະ ເພາະວ່າຊ່ວງນັ້ນເຮົາກໍ ໄລ່ໄມ້ ເພາະວ່າເຮືອນມັນບໍ່ໄດ້ມ້າງເນາະ ເຮົາກໍໄລ່ຖືກຜິດໄປຢູ່ຫັ້ນຫັ້ນນະ. ແມ່ນ. ກໍເລີຍບໍ່ໄດ້ຕົງເປະໆໆໆ. ແມ່ນ ມັນກໍຊິໃຫ້ມັນຕົງກໍບໍ່ຕົງແຫຼະເນາະ. ແມ່ນ ເພາະວ່າເຮືອນເຮົາກໍບໍ່ໄດ້ມ້າງ ວ່າມັນຊິໄດ້ສ່ຳໃດ ວ່າຊິນ້ອຍສ່ຳໃດ. ແມ່ນ ບໍ່ໄດ້ມ້າງວ່າອັນໃດໃຊ້ໄດ້ ອັນໃດໃຊ້ບໍ່ໄດ້. ແມ່ນ. ຄືເຮົາເບິ່ງຕາຈັ່ງຊີ້ນີ້ ອັນນີ້ໃຊ້ໄດ້ ໃຊ້ບໍ່ໄດ້ ເຮົາກໍເລີຍປະມານວ່າຄືຊິໃຊ້ບໍ່ໄດ້ ອັນນັ້ນຄັນມ້າງໃຊ້ບໍ່ໄດ້. ແມ່ນ. ໃນເມື່ອຈັ່ງຊັ້ນປຸບ ບັດເຮົາໄລ່ ກໍຄືວ່າຊິເກີນແນ່ເນາະ. ແມ່ນ. ເພາະວ່າເຮົາກໍປະມານບໍ່ໄດ້ ໄມ້ມັນມີຕົວເກົ່າແນ່ ຕົວຍັງໃຊ້ໄດ້ແນ່. ແມ່ນ. ແຕ່ວ່າຄັນມ້າງນີ້ຮູ້ວ່າຕົວໃດໃຊ້ໄດ້ ຫຼືບໍ່ໄດ້ ຄັນມ້າງ. ກໍປະມານນີ້ພີ່ນ້ອງເນາະ ກໍທາງ FC ກໍຖາມຫາວ່າຈັ່ງໃດເຮືອນນ້ອງຊິມ ເລື່ອງລາວກໍເປັນແບບນີ້ພີ່ນ້ອງເອີຍ. ທາງຜູ້ໃຫຍ່ເພິ່ນບໍ່ສະບາຍຊ່ວງນັ້ນ ເຮົາກໍເລີຍບໍ່ໄດ້ລົມກັນ ແລ້ວພໍດີທາງນີ້ມາກ່ອນ ມານຳຫຼັງຊະ ບໍ່ແມ່ນມາກ່ອນ. ແມ່ນ. ທາງນັ້ນມາກ່ອນ ແຕ່ວ່າທາງນັ້ນຢາກ ແມ່ນ ທາງນັ້ນຢາກກັນ ຄືວ່າເມື່ອກີ້ນີ້ແບບເພິ່ນບໍ່ສະບາຍແດ່ພີ່ນ້ອງເນາະ. ແມ່ນ. ເຮົາກໍເລີຍຊັກຊ້າບ່ອນນັ້ນ ແລ້ວກໍເຮົາກໍໄລ່ໄມ້ບໍ່ຢາກຖືກນະ. ແຕ່ວ່າກໍຈັ່ງໃດກໍຕິດຕາມຕອນຕໍ່ໄປພີ່ນ້ອງເອີຍ. ແລ້ວເຮືອນນ້ອງສາລີ ກໍຈຶ່ງວ່າກັນເຮືອນນ້ອງຊິມ ແລ້ວເພິ່ນຊິວ່າຈັ່ງໃດ ເພິ່ນຍັງຊິໃຫ້ເຮັດຫຼືບໍ່ ໂຕນີ້ກໍອີກເລື່ອງໜຶ່ງ. ແມ່ນ. ໂຕນີ້ນະ ເຮົາກໍບໍ່ໄດ້ ເອີ້ນວ່າຈັ່ງໃດ ບໍ່ໄດ້ຮັບປະກັນວ່າ ແລ້ວອັນນີ້ໄປເຮັດເຮືອນນ້ອງຊິມ ຍັງບໍ່ໄດ້ຮັບປະກັນແນວນັ້ນ. ຄືກັນແລ້ວແຕ່ເພິ່ນ ຄັນເພິ່ນວ່າ ໂອເຄ ເຮືອນນ້ອງສາລີແລ້ວແລ້ວ ກໍໄປຕໍ່ເຮືອນນ້ອງຊິມ ເຮົາຈັ່ງວ່າກັນເນາະ. ວ່າທາງຜູ້ໃຫຍ່ເພິ່ນສະດວກມື້ໃດກໍ ຖ້າແລ້ວຈົນເຮືອນນ້ອງສາລີນີ້ກໍ ເຮົາກໍຊິໄດ້ລົງມືເຮັດ. ຄັນວ່າເພິ່ນວ່າ ດຽວນີ້ໃຫ້ເຮັດ ເຮົາກໍຊິເຮັດ. ໂດຍ ແຕ່ວ່າຊ່ວງນີ້ມັນກໍບໍ່ສະດວກເນາະ ເພາະວ່າຍາມຝົນນີ້ເຮົາວ່າໂຈະກ່ອນ ເບິ່ງມັນ ຫຼືວ່າວິດຍາມຝົນບໍ່ ເຮົາຈັ່ງເຮັດຫັ້ນນະ. ເຮືອນນ້ອງສາລີນີ້ບໍ່? ບໍ່ ເຮືອນນ້ອງຊິມຫັ້ນນະ. ອໍ ເຮືອນນ້ອງຊິມ. ເຮືອນນ້ອງສາລີນີ້ກໍຈຳເປັນແຫຼະ ເຮັດ ເຮືອນນ້ອງ 1 ຊົ່ວໂມງ 2 ຊົ່ວໂມງ ແບບວ່າມັນ ອັນນ່າ ເຮົາໄດ້ເຮັດຈັ່ງໃດ ຊິປະກໍຊິເມືອມັນກໍກະເທີນນະ. ໄປກັບມານະ. ແຕ່ຊ່ວງນີ້ກໍເຮົາມາເບິ່ງ ຄັນວ່າມັນຕົກຄູ່ມື້ຄູ່ມື້ ເຮົາເຮັດບໍ່ໄດ້ອີ່ຫຼີ ເຮົາກໍຈຳເປັນໄດ້ກັບບ້ານຫັ້ນແຫຼະ ເພາະວ່າເຮົາກໍຍາມນີ້ກໍລົງໄຮ່ລົງນາເນາະ ກໍໄດ້ເມືອໄຖໄຮ່ໄຖນາກ່ອນ ເພິ່ນເອື້ອນມື້ໃດແຫຼະ ເຮົາຈັ່ງມາເຮັດ ເຮົາມາເບິ່ງຫັ້ນນະ. ແຕ່ວ່າມັນຕົກສ່ຳວ່າ 2 ຊົ່ວໂມງ 3 ຊົ່ວໂມງ ເຮົາກໍໄດ້ເຮັດປະມານວ່າ 2 ຊົ່ວໂມງ ເຮົາກໍຊິເຮັດຕໍ່ຫັ້ນນະ. ເຮົາກໍເບິ່ງຕາມຝົນຟ້າອາກາດຄືກັນ. ແມ່ນໆ ກໍແຄ່ແນ່ ເພາະວ່າຢູ່ນີ້ແນ່ເນາະ. ແມ່ນ. ແລ້ວນອນຫຼັບຝັນດີບໍ່? ຢູ່ນີ້ສອງສາມຄືນແລ້ວ ບໍ່ໄດ້ມີຫຍັງບໍ່ມາລົບກວນ? ບໍ່ ບໍ່ ບໍ່ມີເນາະ. ບໍ່ ເພາະວ່າເປັນຖິ່ນໃໝ່ເດ້. ແມ່ນ. ຖິ່ນໃໝ່ສຳລັບພວກອ້າຍເດ້. ມັນກໍ ກ່ອນຊິຫຼັບຊິນອນ ເຮົາກໍຂອບເພິ່ນນະເນາະ ເຈົ້າຖິ່ນເຈົ້າຖານຢູ່ນີ້ ເຮົາກໍບໍ່ໄດ້ລົບຫຼູ່ອີ່ຫຍັງນະ. ແມ່ນໆໆ ອັນນີ້ບ່າວຕູນກໍເຊື່ອກັນ ຕອນທີມງານເຮົາມາທາງອັນນີ້ເດ້ ມາທາງເດ້ ເມືອນອນເຮືອນເດ້ ຝັນເດ້. ໂອ້ ອີ່ຫຼີ ມາທາງໃໝ່ໆນະ ຕອນແລກໆ ກັບໄອ້ຕຽງທອງມາທາງປຸບ ຝັນ. ຝັນເຂົາວ່າຈັ່ງຊີ້ ມີບາງກຸ່ມວ່າ ອີ່ຫຍັງວະ ພວກນັ້ນເຮັດຫຍັງຫັ້ນ ໄປເບິ່ງເບິ່ງ ເຂົາວ່າ. ບໍ່ໄດ້ມີບາງກຸ່ມອີກວ່າ ໂອ້ຍ ພວກເມົາເຫຼົ້າ ເຂົາວ່າພວກເມົາເຫຼົ້າ. ເພາະວ່າທີມງານເຮົາເອົາປູເອົາປາເລີຍແຖວນີ້. ນີ້ແຖວນີ້ພີ່ນ້ອງເອີຍ ຕອນນັ້ນ ຕອນມາທາງນະ ອັນນີ້ຄືຄວາມເຊື່ອ ມັນຢູ່ໃນຝັນນະນະ ແບບໄດ້ຝັນແບບນັ້ນ ແຕ່ກໍບໍ່ໄດ້ບອກດອກທີມງານວ່າຝັນແບບນີ້ແບບນັ້ນນະນະ. ບໍ່ໄດ້ມາເບິດມື້ອື່ນ ບ່າວຕູນກໍມາຄອບ ມາຕັດໄມ້ນີ້ນະ ໄມ້ບໍ່ຍອມລົງຈັກເທື່ອ. ແມ່ນ. ມາຄອບ ບັດນີ້ຄອບວ່າບໍ່ໄດ້ເຈດຕະນາວ່າຊິໄລ່ ຫຼືຊິອີ່ຫຍັງ ເພາະວ່າເຮົາກໍ ເຈດຕະນາຂອງເຮົາຄືຢາກຊ່ອຍຜູ້ທຸກຜູ້ຍາກຊີ້ນະ. ເນາະ ວ່າເອົາໄປເອົາໝາກມ່ວງບໍ່ເນາະ ກິນໝາກມ່ວງຖ້າ. ໃຈເຢັນໆ ຕອນນີ້ຝົນຕົກ ຕອນບ່າວຕູນນີ້ປຽກ ປຽກເບິດພີ່ນ້ອງເອີຍນີ້. ນັ້ນ ປຽກເບິດ. ຊິຊື້ໄຂ່ລູກມາໃຫ້ກິນ. ໄດ້ໂທບອກເພິ່ນບໍ່? ເພິ່ນໂທບອກກ່ອນ. ນ້ອງໂທຫາຢູ່ ເພິ່ນບໍ່ຮັບສາຍ ສະນັ້ນເພິ່ນຂັບລົດຢູ່. ແມ່ນໆ. ນ້ອງກໍເລີຍອອກມາກ່ອນເລີຍ ເພາະວ່າເພິ່ນໂທມາລະສ່ຳນີ້ ບໍ່ໄດ້ເຊັດບອກວ່າອອກມາກ່ອນເລີຍໄດ໋ນີ້. ລອງເບິ່ງຊິ ໂທກໍຍາກແລ້ວ ສ່ວນຊິຮັບກໍດີ ຍັງໃສ່ເສື້ອຄຸມຢູ່. ເບິ່ງຊິອັດສຽງເລີຍ. ພໍ່ ພໍ່ເອີຍ ໄຟເຮົາຍັງບໍ່ຢູ່ຫັ້ນ? ຍັງລຸກຢູ່ບໍ່? ຊິ ອັນນັ້ນໄຟເຮົາຢູ່ຫັ້ນນັ້ນຍັງລຸກຢູ່ບໍ່? ລຸກ. ອັນນັ້ນຈຸເລີຍເດີ ຈັກໜ່ອຍບ່າວນົງເພິ່ນມາ ເພິ່ນຊື້ຜັກ ເພິ່ນຊິລວກຜັກຈ້ຳແຈ່ວ. ຄິດຢາກຈັ່ງຊັ້ນນະ ມື້ຄືນນີ້ ຄິດຢາກ ຄິດຢາກກິນຜັກບໍ່? ແມ່ນ ມັນອັນນະ ກະ ເອົ້າ ຫຼາຍໂບກເຕີບຄືນນີ້ກໍດີນະ. ໂດຍ ນ້ອງອອກມາກ່ອນແຫຼະອ້າຍເດີ ນ້ອງມາຮອດແລ້ວ ນ້ອງໂທຫາອ້າຍມື້ກີ້ນີ້ ອ້າຍບໍ່ຮັບສາຍ ກໍເລີຍມາກ່ອນເລີຍ. ພໍດີຝົນຕົກຊ້ຳ. ອໍ ພີ່ນ້ອງເນາະ ຄືບໍ່ດັງໄຟອ້າຍ? ມັນໜາວ. ໂດຍໆ ໂອ້ ພີ່ນ້ອງເນາະ ຢູ່ເທິງຫວາ? ນອນນຳກັນສາມຄົນແລ້ວບໍ່ຢູ່ນີ້? ແມ່ນ. ນີ້ຄືສະພາບບ່ອນນອນຂອງທີມງານຊ່າງເຮົາເນາະ. ບ່າວຕູນມາແຕ່ພຸ້ນກໍຝົນຕົກພີ່ນ້ອງ. ນີ້ຄືອຸປະສັກຫຼັກເລີຍສຳລັບອ້າຍຊ່າງເຮົາ ກໍຄືຝົນຕົກນັ້ນແຫຼະພີ່ນ້ອງເອີຍ. ເພິ່ນ ຖ້າຝົນບໍ່ຕົກນີ້ໄຄແນ່ດອກ ນີ້ຝົນຕົກ. ນີ້ ສະບາຍດີເດີ. ເຮັດຫຍັງຢູ່? ນັ່ງຜິງໄຟ ຜິງໄຟ. ຄືບໍ່ດັງໄຟຢູ່ລຸ່ມໃຫ້ອ້າຍຊ່າງເພິ່ນໃສ່ແດ່? ແມ່ນຫຍັງນີ້? ຢູ່ນີ້ຄັກຄືກັນ ກິນຫວານ. ແມ່ນຫຍັງນີ້? ນີ້ບໍ່? ຕົ້ມນ້ຳຮ້ອນກິນ. ຕົ້ມນ້ຳຮ້ອນກິນ. ໂດຍ. ໂອ້ ກິນນ້ຳເຢັນ. ໃສນ້ອງສາລີ? ນ້ອງສາລີເມືອວັນໜຶ່ງ. ເມືອເລີຍ? ເມືອຢູ່ເຮືອນ. ເມືອຢູ່ເຮືອນ. ຈັກໜ້ອຍເພິ່ນມາອີກ. ຈັກໜ້ອຍມາເນາະ. ໂດຍ ໂດຍ ໂດຍ. ປາໂທ້ ຝົນຕົກ. ພີ່ນ້ອງເອີຍ ເພິ່ນມາ. ໂດຍ. ພີ່ນ້ອງເອີຍ ຝົນຕົກແຮງຂະໜາດ. ອີຫຍັງ ມື້ກີ້ນີ້ອ້າຍວ່າ ດັງ. ໂດຍ. ເພາະວ່າເຫັນທາງຢູທູບ. ແມ່ນ ອັນນ່າ ທາງພີ່ນ້ອງຢູ່ບ້ານນະ ເພິ່ນວ່າ ອັນນ່າ ເຫັນ ຢູ່ອັດຕະປືແມ່ນບໍ່? ໂດຍ ໂດຍ ໂດຍ. ທຳມະດາແຫຼະ ຊ່າງເນາະ ເຮັດງາມໝູ່ກະຖ່າຍ. ງາມບໍ່ງາມນີ້ບໍ່ຮູ້ ແຕ່ວ່າໃສ່ໃຈລາຍລະອຽດ. ແມ່ນ. ຊິງາມຫຼືບໍ່ງາມ ກໍຂຶ້ນກັບຄົນເບິ່ງວ່າງາມຫຼືບໍ່ງາມ. ທຸກຄົນເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ກໍມີແຕ່ມາຫຼົບຝົນນີ້ແຫຼະ ຄິດວ່າຊິໄດ້ມາອັບເດດເບິ່ງທາງທີມງານຊ່າງເຮົາເຮັດ ແລ້ວກໍຊິໄດ້ຊ່ອຍຫຍັງພໍທີ່ຊ່ອຍໄດ້ ບໍ່ໄດ້ຊ້ຳ ຝົນຕົກພີ່ນ້ອງເອີຍ ບໍ່ໄດ້ຊ່ອຍຫຍັງເລີຍ ຝົນຕົກ. ເອົາ ນອນແນ່ນີ້ ເອັຟຊີຊິບໍ່ວ່າຫຍັງບໍ່ເດ້ ເຮົາຖ່າຍຕອນນອນ ນອນພັກຜ່ອນ ຢ່າເຂົ້າໃຈຜິດແດ່ເດີ ເພາະວ່າຝົນຕົກພີ່ນ້ອງເອີຍ ຝົນຕົກເຮັດຫຍັງບໍ່ໄດ້. ຝົນຕົກເຮັດຫຍັງບໍ່ໄດ້ ກໍເລີຍນອນ ເອົາແຮງກ່ອນ. ແຮງເວົ້າແຮງມາ ແຮງເວົ້າແຮງມາ ຝົນຕົກນີ້ ນີ້ຈົນເຫັນເລີຍນີ້ ຝົນຕົກນີ້ເຫັນເລີຍ. ໂອ້ ພີ່ນ້ອງເອີຍເນາະ. ໄອ້ນົງຈັກຊິຫາມາຮອດຈັກໂມງນີ້ ຝົນຕົກນີ້ ວ່າ 1-2 ໂມງຈົ້ານະ. ພີ່ນ້ອງເອີຍເນາະ ບໍ່ມີທ່າທີວ່າຊິເຊົາ ພີ່ນ້ອງເອີຍ ແຮງຕົກ ແຮງຕົກ ພີ່ນ້ອງ. ໂອ້ ຕາຍ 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 ແບບນີ້ບໍ່ໄດ້ວຽກແລ້ວເນາະ ແດງເນາະ ບໍ່ໄດ້ວຽກເລີຍນະນີ້ ໄດ້ວຽກເລີຍຈັ່ງຊີ້. ໄດ້ວຽກໃຫ້ມັນລົມກັນ. ເອົາເນາະ ບໍ່ມີທ່າທີວ່າຊິເຊົາ. ໂອ້ ໂອ້ ມາແລ້ວພີ່ນ້ອງເອີຍ ເປັນແນ່ເນາະ ມີອັນຜ້າຢາງ. ສະບາຍດີເດີ ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ຕາຍເລີຍວ່າຫັ້ນ ຖ່າຍຄລິບບໍ່? ສະບາຍດີເດີ. ກັນນ້ຳໄດ້ເນາະ. ແມ່ນໆ ຂອງລາວກັນນ້ຳໄດ້. ໂອ້ຍ ຂອບໃຈ ຂອບໃຈ. ໂອ້ ເຈົ້າໂທກໍບໍ່ໄດ້ຮັບດອກແນວ. ຕິດຢູ່ ຕິດຢູ່ຕອນໂທ. ໂອ້ ໄປ ຕອນນັ້ນ ຕອນນັ້ນເປີດ ມັນເປີດຫວາ? ຕອນນ້ອງກັນເດ້ ຕິດຢູ່ຫັ້ນ. ອໍ ຕອນນ້ອງໂທນີ້ ອ້າຍໂທ ອ້າຍຂັບລົດມາບໍ່? ໂອ້ ພໍແລ້ວຊັ້ນ ມັນກໍເລີຍຕີອອກມາເລີຍ. ບໍ່ໄດ້ຫວາ? ແມ່ນ ຄິດວ່າຊິທັນ ບໍ່ທັນ. ທັນດອກ. ເອົາ ບັນຍາຍເບິ່ງ ບັນຍາຍອີກ ບັນຍາຍອີກ ບັນຍາຍຫຍັງກໍໄດ້. ໂທ້ ເໜື່ອຍ ເຫຼັ້ນເປັນເຫຼັ້ນ ເພາະວ່າທາງນີ້ນີ້ຈະຕົກພີ່ນ້ອງ ແຕ່ 10 ໂມງ ແຕ່ 10 ໂມງ ຮອດ 11 ໂມງ 12 ໂມງ 1 ໂມງ 2 ໂມງ ປະມານ 3 ໂມງພຸ້ນແຫຼະ ຊິເຮັດວຽກ. ອັນນີ້ເຮັດເຈີຕອນເຊົ້າແມ່ນບໍ່? ຄືວານນີ້ຈົນຮອດ 2 ໂມງ ພີ່ນ້ອງເອີຍ ຕົກເລີຍ 2 ໂມງເລີຍ. ໄດ້ເຮັດວຽກແທ້ໆໃນຕອນເຊົ້າເນາະ. ແມ່ນ ແຕ່ວ່າຕອນເຊົ້າບໍ່ຕົກ. ຕອນເຊົ້າແຫຼະ ຕອນເຊົ້າປະມານ 6 7 8 9 ໂມງນີ້ໄດ້ຢູ່ ໄດ້ຢູ່. ປະມານນັ້ນໄດ້ຢູ່ ແຮງນະຝົນ ດິນຄວາມແຮງໄວ້ເວົ້າພີ່ນ້ອງ. ແຄ່ນີ້ດອກ ໂທລະສັບອ້າຍບ່າວນຸ່ງນີ້ກັນນ້ຳເນາະ ກໍໄດ້ຖ່າຍຢູ່. ນີ້ ແຕ່ຂອງບໍ່ຕູນນີ້ກັນນ້ຳບໍ່ໄດ້ພີ່ນ້ອງ ຄັນຖ່າຍນີ້ແມ່ນຍັບເລີຍ. ບໍ່ໄດ້ຝົນບໍ່ແຮງ. ໂອ້ ພີ່ນ້ອງເອີຍເນາະ ແຮງເປັນແຮງ. ຝົນແຮງຂະໜາດ. ອັນນີ້ຢູ່ບ້ານໃດນີ້? ນີ້ບ້ານທົ່ງວະນະ ດອນຊາ. ດອນຊາ. ໜອງກັນຕິນີ້? ໜອງກັນບໍ່? ໃສ່ເບິ່ງ ດອນຊາ. ແມ່ນບໍ່ດອນຊາ? ແມ່ນ ເປັນວ່າ FC ຫາຍຂ້ອຍແລ້ວ ຝົນຕົກກໍແຂ່ງ ຕະຖ່າຍຄລິບເລີຍ ອັນຕະລາຍເດ້. ຈຳເປັນແລ້ວເນາະ ກໍຕ້ອງໄດ້ຖ່າຍໄປອັບເດດໃຫ້ເພິ່ນເບິ່ງ. ອັນຕະລາຍເດ້. ບໍ່ຢາກໃຫ້ຖ່າຍຫັ້ນນະ. ພີ່ນ້ອງເອີຍ ຢູ່ບໍ່ມ່ວນເລີຍ ຊົງເສື້ອປຽກພີ່ນ້ອງ. ບໍ່ຕູນກະ ປຽກໝົດຫວາ? ປຽກເບິດ ປຽກເບິດເລີຍ. ຂ້ອຍບໍ່ປຽກດອກ ແນວກໍໃສ່ເສື້ອ ມັນແຕ່ມັນຊຶມໄດ໋ ຫັ້ນ ຊອດໄດ໋ ຊຶມ. ຊຶມບົນນີ້ພີ່ນ້ອງ. ໂອ້ ໂທດ ເອົາ ມັນຊຶມເຂົ້າມາເດ້. ໂອ້ ຝົນແຮງເດ້. ເອົາ ນີ້ ໂອ້ຍ ເອົາ ໂອ້ ຕຳອິດມັນບໍ່ປຽກເນາະ. ໂອ້ ປຽກຢູ່ບ່ອນເສື້ອ. ໂອ້ ພີ່ນ້ອງເອີຍເນາະ ປຽກໝົດບັດ ປຽກຮອດຈະ. ເອົາ ສຳລັບຄລິບນີ້ ບ່າວຕູນກໍຊິຂໍປິດຄລິບພຽງເທົ່ານີ້ພີ່ນ້ອງເອີຍ. ວ່າຊິຖ່າຍຫຍັງກໍມີແຕ່ຝົນຕົກ ບໍ່ມີເຮັດ ບໍ່ມີງານພີ່ນ້ອງ. ຝົນຕົກ ເຮັດຫຍັງໄດ້ຫຼາຍ. ໝາກມ່ວງບ່າວຕູນກໍຍັງພຸ້ນໃນລົດ ຈັກໜ້ອຍຝົນເອື້ອນ ແລ້ວກໍຊິໄປເອົາ ແລ້ວກໍເນາະ ໄປໃຫ້ທາງທີມງານເຮົາກິນ. ມາກ່ອນເລີຍ ໂທໃຫ້ບ່າວອານົງກໍເພິ່ນຂັບລົດຢູ່ ບໍ່ໄດ້ຕີອອກກ່ອນມາເລີຍ. ໃຜ? ຮະ? ເປັນຫຍັງເຈົ້າ? ວ່າໂທຫາອ້າຍກໍ ອ້າຍຂັບລົດຢູ່ ບໍ່ໄດ້ຮັບສາຍນະ. ບໍ່ໄດ້ຮັບດອກ. ນັ້ນ ກໍເລີຍນ້ອງກໍເລີຍຕີອອກມາກ່ອນເລີຍ. ບໍ່ໄດ້ຍິນຊ້ຳນະ. ໂອເຄ ຄລິບນີ້ກໍຊິປິດຄລິບພຽງເທົ່ານີ້ເນາະ ພີ່ນ້ອງ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ. ໂດຍ ໄປແລ້ວ ເຈີກັນໃນຄລິບຕໍ່ໄປ. ໂອ້.